ມື້ນີ້ຮູ້ສຶກດີໃຈ ຊື່ນໃຈ ທີ່ໄດ້ມາເຫັນຄູບາອາຈານເຮົາ ໂດຍສະເພາະພະນະວະກະ ຄືພະທີ່ບວດໃໝ່ ໄດ້ຕັ້ງໃຈເຂົ້າມາບວດ ເພື່ອສຶກສາປະຕິບັດທຳ ຈະເປັນໄລຍະສັ້ນກໍດີ ຫຼືວ່າຈະຢູ່ເປັນໄລຍະຍາວກໍດີ. ເຊິ່ງການເຮັດບຸນທັກຂິນານຸປະທານອຸທິດຫາມື້ລາງພະເດດພະຄຸນ ຍາທ່ານໃຫຍ່ມະຫາສາລີ ກັນຕະສີໂລ ຮອງປະທານ ອະດີດຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ເຈົ້າສຳນັກວັດປ່ານາຄູນນ້ອຍ ເຊິ່ງເປັນສູນປະຕິບັດວິປັດສະນາກຳມະຖານ, ທັງເປັນ ເອີ້ນວ່າພະອາຈານໃຫຍ່ຝ່າຍວິປັດສະນາທຸລະ ແຫ່ງປະເທດລາວເຮົາ, ເພິ່ນໄດ້ລ່ວງລັບດັບຂັນໄປ ປີນີ້ເປັນປີທີ 11 ເຊິ່ງຂ້ານ້ອຍ ຫຼື ອາດຕະມາ ກໍໄດ້ຮັບໂອກາດຈາກພະອາຈານສີທົນ ໃຫ້ມາເທດ ມາລົມ ມາເວົ້າທຳມະໃນໂອກາດຕ່າງໆ ທຸກປີກໍບໍ່ໄດ້ຂາດ, ດ້ວຍຈິດໃຈທີ່ເຄົາລົບຕໍ່ບູລະພາຈານ ຄືພະເດດພະຄຸນຍາທ່ານໃຫຍ່ຂອງເຮົາ ແລະກະສະຖານທີ່ແຫ່ງນີ້ ພ້ອມດ້ວຍຄູບາອາຈານ ຕະຫຼອດເຖິງຍາດໂຍມທີ່ມາປະຕິບັດສິນທຳກຳມະຖານຢູ່ໃນທີ່ນີ້. ສຳລັບປີນີ້ເປັນປີທີ 11 ແລ້ວ ທີ່ຍາທ່ານໃຫຍ່ເພິ່ນໄດ້ຈາກພວກເຮົາໄປ. ສິ່ງທີ່ເຫຼືອໄວ້ກໍຄືຄຸນງາມຄວາມດີ, ໂອວາດທຳຄຳສອນ ແລະກະສິ່ງຕ່າງໆທີ່ເພິ່ນຝາກໄວ້ ໃຫ້ເປັນອະນຸສອນແກ່ວັດປ່ານາຄູນນ້ອຍແຫ່ງນີ້ ຕະຫຼອດເຖິງພຸດທະສາສະນິກະຊົນລາວບັນດາເຜົ່າທົ່ວປະເທດ ແມ່ນຮູ້ຈັກເຄົາລົບນັບຖືເປັນຢ່າງສູງ. ເຖິງວ່າເພິ່ນຊິຈາກໄປໄດ້ 11 ປີນີ້, ຄວາມຮັກ, ຄວາມແພງ, ຄວາມເຄົາລົບນັບຖື ແມ່ນຍັງຢູ່ໃນຈິດໃນໃຈຂອງເຮົາທ່ານທັງຫຼາຍສະເໝີມາ, ບໍ່ມີວັນທີ່ຈະຈືດຈາງໄປໄດ້. ໃນການປະຕິບັດກິດຈະກຳ ຄືການເຮັດບຸນທັກຂິນານຸປະທານແຕ່ລະປີນັ້ນ ມີການອຸປະສົມບົດພະສົງປະມານ 80 ອົງທຸກປີ, ເຖິງວ່າບາງປີຈະບໍ່ຄົບ, ບາງປີຈະພໍດີ, ບາງປີກໍເກີນໄປຫຼາຍ ກໍບໍ່ເປັນຫຍັງ. ອັນນັ້ນແມ່ນເປົ້າໝາຍຈຸດປະສົງ, ໂດຍແມ່ນພະອາຈານສີທົນ ໄຊຍະວົງສອນ ໄດ້ນຳພາພະສົງສາມະເນນ ແລະກະຍາດໂຍມເຮົາປະຕິບັດຢ່າງສະເໝີຕົ້ນສະເໝີປາຍ. ສຳລັບມື້ນີ້ ຂ້ານ້ອຍເອງກະຈະໄດ້ມາເວົ້າເລື່ອງການບວດໃນພະພຸດທະສາສະໜາ. ການທີ່ເຮົາເກີດມາເປັນຄົນ ແລະ ໄດ້ບວດເຂົ້າມາໃນພະພຸດທະສາສະໜານີ້ ບໍ່ແມ່ນເລື່ອງບັງເອີນ, ບໍ່ແມ່ນເລື່ອງເກີນວິໄສ ແລະ ບໍ່ແມ່ນເລື່ອງຈຳເປັນ, ແຕ່ຫາກຂຶ້ນກັບບຸບເພກະຕະປຸນຍະຕາ, ຂຶ້ນກັບບຸນກຸສົນເຮົາທີ່ເຄີຍບຳເພັນມາ, ເຄີຍສະສົມມາແລ້ວ. ພໍເຮົາເຖິງໂອກາດ, ເຖິງເວລາ, ວຽນມາປະຈົບຄົບຮອບເຖິງຄາວາລະທີ່ເຮົາຈະໄດ້ບວດ, ເຮົາກໍໄດ້ບວດ. ກົງກັນຂ້າມ, ຜູ້ບໍ່ມີວາດສະໜາ, ບໍ່ມີບຸນ, ຕັ້ງໃຈຊິບວດເດ້, ຊິບວດເດ້, ບໍ່ໄດ້ບວດ. ວິດໜ້າວິດຫຼັງ, ວິດຫຼັງວິດໜ້າ, ເລີຍບໍ່ໄດ້ບວດເລີຍກໍມີ. ຜູ້ເພິ່ນບໍ່ມີບຸນ, ບໍ່ມີວາດສະໜາ. ແຕ່ຜູ້ທີ່ໄດ້ບວດນັ້ນມີບຸນ, ມີວາດສະໜາ. ສິ່ງທີ່ເຮົາເຊື່ອກໍຄືບຸນເກົ່າທີ່ເຮົາເຄີຍກະທຳມາ. ໃນການບວດນີ້ ປະເພນີຄົນລາວເຮົານີ້ ເພິ່ນມີຄ່ານິຍົມ ຫຼື ມີສັດທາ ຕັ້ງແຕ່ບູຮານະການສືບມາຮອດປັດຈຸບັນນີ້ນັ້ນ, ເຮົາມີຄວາມເຊື່ອວ່າກຸນລະບຸດ ກໍຄືລູກຊາຍທີ່ເກີດຂຶ້ນມາ. ເຖົ້າເກົ່າເຮົາເພິ່ນ ເມື່ອເກີດລູກມາຮູ້ວ່າເປັນຜູ້ຊາຍ ເພິ່ນດີໃຈເປັນພິເສດ. ດີໃຈເປັນພິເສດຫຍັງ? ຊິໄດ້ບວດໃຫ້, ຊິໄດ້ເພິ່ງບຸນບາລະມີຂຶ້ນສະຫວັນ. ເວົ້າໃຫ້ແຈ້ງກໍຄືຍາມຕາຍພໍມີຜູ້ບວດຈູງເຂົ້າປ່າ. ອັນນີ້ແມ່ນຄວາມຫວັງ ຄວາມຕັ້ງໃຈ. ໃນການບວດຂອງຄົນລາວເຮົານີ້ ເພິ່ນສ້າງຄ່ານິຍົມ ຫຼືວ່າວາງລະບຽບໄວ້ສອງໄລຍະ. ໄລຍະທີໜຶ່ງ ກຸນລະບຸດຄືລູກຊາຍນັ້ນອາຍຸຄົບຮອບ 12 ປີ. 12 ປີນີ້ມັນໜຶ່ງຮອບເລີຍເນາະ, ໜຶ່ງຮອບ ກົງແກ້ວລາສີຈະມີ 12 ປີ. ສວດ, ສະລຸ, ຂານ, ເທາະ, ມະໂລງ, ມະເສງ, ມະເມຍ, ມະແມ, ວອກ, ລະກາ, ຈໍ, ກຸນ ພໍດີຄົບ 12 ປີ. ກຸນລະບຸດໃດພໍອາຍຸຄົບຮອບ 12 ປີແລ້ວ ເພິ່ນຈະມີປະເພນີການເອົາບວດ. ເອົາບວດເປັນຫຍັງ? ເປັນສາມະເນນ ເປັນອ້າຍຈົວ. ເປັນຫຍັງຈະເອົາເດັກນ້ອຍ 12 ປີມາບວດ? ບໍ່ນ້ອຍໂພດບໍ? ບໍ່ນ້ອຍໂພດບໍ? ເດັກນ້ອຍອາຍຸ 12 ປີນີ້ເປັນໄມ້ອ່ອນ ພໍດີເບັດ. ຖ້າວ່າເຮົາເບັດໄດ້ ເຮົາຝຶກເລີ່ມຕົ້ນໄດ້ຕອນນັ້ນ ແມ່ນຊີວິດເຂົາຫັ້ນຈະດຳເນີນໄປຕາມຄວາມຊິນເຄີຍທີ່ຝຶກໄວ້. ເພາະວ່າທຳມະຊາດຂອງມະນຸດເຮົານີ້ ຖ້າເຮົາເຮັດສິ່ງໃດຢູ່ເລື້ອຍໆນະ ມັນຈະເຄີຍ ມັນຊິນເຄີຍ ມັນຢາກເຮັດສິ່ງນັ້ນປະຈຳ. ການເອົາລູກຫຼານເຂົ້າມາບວດເພື່ອໃຫ້ຊິນເຄີຍຕໍ່ການເຮັດຄວາມດີ. ເຖົ້າເກົ່າເພິ່ນວ່າຈັ່ງໃດ? ໄມ້ແກ່ກາຍຍາມເບັດ, ເຫັດແກ່ກາຍຍາມແກງນະ. ໃນຄຳນີ້ນີ້ ບົ່ງບອກວ່າລູກຫຼານເຮົາທີ່ຍັງນ້ອຍເອົາມາບວດ ຖືວ່າເປັນໄມ້ອ່ອນ, ຍັງເບັດໄດ້ງ່າຍຢູ່. ເພື່ອເຮົາຊິເບັດໃຫ້ຄົດໄປທາງໃດ, ໃຫ້ໂງ່ໄປທາງໃດ ຫຼືວ່າຊິເບັດໃຫ້ຊື່ເນາະ. ເອົາບວດເປັນສາມະເນນເພື່ອຫຍັງ? ຝຶກຫັດດັດນິດໄສມາລະຍາດຂັ້ນພື້ນຖານ ໃຫ້ລູກຫຼານເຮົາຢ່າງນ້ອຍກໍໄດ້ຮູ້ວິທີນົບ, ຮູ້ວິທີຂາບ, ຮູ້ວິທີໄຫວ້ພະຮັບສິນໂດຍຫຍໍ້. ເວົ້າງ່າຍໆ ຄືໃຫ້ຮູ້ອະລະຫັງສຳມາສຳພຸດໂທ, ສະວາກຂາໂຕ ພະຄະວະຕາ ທຳໂມ, ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ເນຍ ປະມານນີ້. ໃຫ້ລູກຫຼານເຮົາໄດ້ຮູ້ ໃຫ້ໄດ້ຮູ້ການຂາບ ການໄຫວ້ ມາລະຍາດ. ຄູບາອາຈານເພິ່ນກໍຈະຝຶກເດ້ ກາຍໜ້າຄູບາອາຈານເຮັດຈັ່ງໃດ, ກົ້ມຈັ່ງໃດ, ໝອບຈັ່ງໃດ, ກາຍໜ້າຜູ້ເຖົ້າຜູ້ແກ່ມີມາລະຍາດຈັ່ງໃດ ເພິ່ນກໍຈະສອນ. ນັ້ນຜູ້ທີ່ບວດນີ້ເປັນທີ່ເຄົາລົບນັບຖືຂອງອອກຕົນຍາດໂຍມທຸກຊົນຊັ້ນທຸກລະດັບ. ເຖິງວ່າຜູ້ຈະມາບວດນັ້ນມາຈາກຕະກູນໃດ ຖານະໃດກໍຕາມ, ພໍບວດເປັນພະແລ້ວ ເພິ່ນເຄົາລົບ ເພິ່ນນັບຖືເນາະ, ເພິ່ນເຄົາລົບ ເພິ່ນນັບຖື ເພິ່ນຈຶ່ງເອີ້ນວ່າເປັນໝ່ອມ. ລາງເທື່ອກໍເອີ້ນຄູບາ, ລາງເທື່ອກໍເອີ້ນເຈົ້າຫົວ. ຄືພາສາໄທບ້ານນາຄູນນ້ອຍເຮົາແຕ່ກີ້ ນາຊາຍທອງເອີ້ນເຈົ້າຫົວແຫຼະ, ເຈົ້າຫົວອ້າຍ, ເຈົ້າຫົວນ້ອງ, ເຈົ້າຫົວພໍ່, ເຈົ້າຫົວນ້າ, ເຈົ້າຫົວລຸງ, ເຈົ້າຫົວປູ່, ເຈົ້າຫົວຕານະ. ຄຳວ່າເຈົ້າຫົວນີ້ໝາຍເຖິງວ່າການເຄົາລົບນັບຖືໄວ້ເໜືອເກົ້າເໜືອຂະໝ່ອມເດ້ ເອີ້ນເຈົ້າຫົວນະ. ເຖິງວ່າເຮົາບໍ່ແມ່ນລູກຫຼານເພິ່ນກໍຕາມ, ເພິ່ນເອີ້ນເຈົ້າຫົວລູກ ນັບຖືສ່ຳລູກ, ເຈົ້າຫົວຫຼານນັບຖືສ່ຳຫຼານ, ເຈົ້າຫົວນ້ານັບຖືສ່ຳນ້າ ປະມານນັ້ນ. ອັນນີ້ແມ່ນພາສາຜວນທີ່ເພິ່ນເອີ້ນກັນມາຕັ້ງແຕ່ສະໄໝບູຮານ, ແຕ່ດຽວນີ້ຄືຊິຢາກເຊົາເອີ້ນແລ້ວບໍເນາະ ພີ່ນ້ອງນາຄູນເຮົາກໍໄດ້ ຄຳວ່າເຈົ້າຫົວນີ້ຢາກຫ້ວຍລົງໄດ້ເນາະ, ຢາກຫ້ວຍລະ. ແຕ່ກີ້ເຈົ້າຫົວບ້ານເດີ ເທດມ່ວນແທ້, ໂອ້ ເຈົ້າຫົວນາຄູນນ້ອຍ ຊັ້ນໃດ ເພິ່ນຕອບກັນຈັ່ງຊັ້ນ. ບໍ່ແທ້ບໍ່ວ່າ ບໍ່ເວົ້າຊື່ ເວົ້າແຕ່ຊື່ວັດນະ, ເວົ້າແຕ່ຊື່ວັດ. ບັດນີ້ວິທີການບວດ, ວິທີການບວດ, ປະເພນີການບວດຂອງຄົນລາວເຮົານີ້ ແມ່ນມີພິທີທີ່ກວ້າງ ແລະກະກວ້າງຂວາງ, ກະຍ້ອນວ່າຮູບແບບວັດທະນະທຳປະເພນີມາເປັນເຄື່ອງຕໍ່ຍອດໃນການເຮັດບຸນ. ອັນແທ້ທີ່ຈິງການບວດນີ້ ມີແຕ່ຜ້າໄຕໜຶ່ງ ບາດໜ່ວຍໜຶ່ງ ແລ້ວກໍມີອຸປະຊາ ມີອາຈານສູດ ມີຄະນະນັ່ງ ພະສົງເປັນຄະນະ ຢ່າງໜ້ອຍກໍ 10 ອົງ ທັງໝົດນັ້ນ 10 ອົງ ເຮົາກໍບວດໄດ້ຕາມທຳວິໄນຂອງພະພຸດທະເຈົ້າແລ້ວ. ຖ້າພໍ່ແມ່ເຮົາອະນຸຍາດ, ຖ້າຕົ້ນສັງກັດບ່ອນເຮົາເຮັດວຽກເຮັດງານເພິ່ນອະນຸຍາດ, ແມ່ນເຮົາກໍບວດໄດ້. ບໍ່ຈຳເປັນຫໍ່ເຂົ້າຕົ້ມ ຫໍ່ເຂົ້າໜົມ ຄົນເຂົ້າປາດ ຕັ້ງກອງບຸນກອງທານ ເລົ້າພີ່ເລົ້ານ້ອງ ມີຂັບເງິນມາຂັບ ບໍ່ປານນັ້ນກໍໄດ້. ອັນນີ້ບໍ່ແມ່ນຕັດຫອນຂັບເງີ້ມເດີ, ບ້ານນາຄູນນີ້ກໍຍັງມີໝໍ້ຂັບມ່ວນໆຢູ່, ໄດ້ຟັງຢູ່ທາງທົ່ງຢູ່. ບໍ່ຮູ້ວ່າດຽວນີ້ເພິ່ນຍັງຫຼືບໍ່. ອັນນີ້ບໍ່ແມ່ນຕັດຫອນ. ສິ່ງທີ່ມີມາເຫຼົ່ານັ້ນມັນຜິດບໍ່? ກໍບໍ່ຜິດ, ເພາະວ່າເປັນຮູບແບບປະເພນີ. ຄົນລາວນີ້ເປັນຄອບຄົວໃຫຍ່, ມີພີ່ນ້ອງຫຼາຍ. ຄັນຊິບວດລູກບວດຫຼານ, ໂອ້ ຕຽມເປັນການໃຫຍ່ເດ້, ຕຽມເປັນການໃຫຍ່. ບວດຫຼັງງານເພິ່ນເຮັດເຕັມທີ່, 100 ລ້ານນີ້ບໍ່ຢູ່, ງານບວດບໍ່ຢູ່. ຄ້ຳແຂກຄ້ຳຄົນ, ຄ້ຳພີ່ຄ້ຳນ້ອງ, ເຮັດພິທີຫຼາຍອັນ. ຖ້າຖາມວ່າເຮັດຜິດບໍ່? ບໍ່ຜິດ. ຜູ້ໃດມີເງື່ອນໄຂ, ມີຊັບສິນສົມບັດ, ມີຍາດຕິພີ່ນ້ອງຊ່ອຍຫຼາຍຄົນ, ເຮັດບໍ່ຜິດ. ແຕ່ຖ້າຜູ້ທີ່ບໍ່ສະດວກ ແລະມີແຕ່ຜ້າກັບບາດ, ຄູບາອາຈານບວດໃຫ້ໄດ້ບໍ່? ໄດ້. ນັ້ນແຫຼະຖືກຕ້ອງຕາມທຳວິໄນແທ້ໆແຫຼະ. ກົກມັນຢູ່ຫັ້ນ, ກົກມັນຢູ່ຫັ້ນ. ຂະຫຍາຍໄປອື່ນໆຫັ້ນແມ່ນປາຍ, ແມ່ນປາຍ. ແຕ່ວ່າເຮົາເຮັດໄດ້ສ່ຳໃດກໍເອົາສ່ຳນັ້ນ. ໄດ້ຍິນວ່າວັດປ່ານາຄູນນ້ອຍເຮົານີ້ ເພິ່ນມີວິທີການບວດຕາມທຳວິໄນ, ເຊິ່ງຈະບໍ່ໃຫ້ຫຍຸ້ງຍາກຟຸມເຟືອຍເກີນຂອບເຂດ, ໃຫ້ຢູ່ໃນມັດຊິມະ ຄືຄວາມພໍດີພໍງາມ. ອັນນີ້ກະໜ້າຊື່ນໃຈ, ໜ້າອະນຸໂມທະນານຳ, ເພາະວ່າບໍ່ຢາກໃຫ້ມັນເປັນປະເພນີກາຍຫັ້ນນະ. ລາງຄົນເຮັດບຸນກອງບວດ ໝົດເງິນເປັນ 100 ລ້ານ, ລູກຫຼານບວດ ດອກໄມ້ບໍ່ທັນແຫ້ວ ສິກແລ້ວ, ບໍ່ກຸ້ມຄ່າລົງທຶນ. ລົງທຶນມະຫາສານ ຂາດທຶນຍັບເຍີນເລີຍ. ບວດມາອິຕິປິໂສກໍບໍ່ທັນໄດ້ ສິກແລ້ວນະ, ສິກແລ້ວເນາະ. ເພາະສະນັ້ນ ເຮົາເຮັດຫຍັງໃຫ້ສົມເຫດສົມຜົນ, ໃຫ້ພໍດີພໍງາມ. ບັດນີ້ໃນການບວດ, ໃນການບວດກໍຈະເວົ້າຕັດໄປບາງຕອນ, ຈະບໍ່ເວົ້າເປັນວິຊາການຫຼາຍ, ຢ້ານຄູບາໃໝ່ເພິ່ນຊິເຄັ່ງຄຽດ. ຄັນເວົ້າພາສາເດັກນ້ອຍກໍເສັງ, ຕື່ນມາກໍສູດແຕ່ມົນ ຟັງແຕ່ເທດ ເສັງ. ຢ້ານເຂົາເຈົ້າວ່າເສັງຫັ້ນນະ, ກໍເລີຍຈະເວົ້າແບບຟັງແລ້ວໃຫ້ສະບາຍຫູສະບາຍເບົາໃຈ, ເບົາຫູເບົາໃຈ, ຈະບໍ່ເຄັ່ງຄັດຕາມຫຼັກວິຊາການຫຼາຍ, ຈະເວົ້າໃຫ້ຟັງເປັນບາງຈຸດ, ພໍໃຫ້ພະບວດໃໝ່ຜູ້ມີເວລາໜ້ອຍນີ້ໄດ້ຮູ້ໃນບາງຈຸດຂອງການບວດ. ບັດນີ້ເຮົາບວດເຂົ້າມາເດ້, ບັດນີ້ບວດເຂົ້າມາ. ການບວດນີ້ເພິ່ນມີອຸປັດຊາເນາະ ຄູບາໃໝ່. ອຸປັດຊາກໍຄືຍາທ່ານໃຫຍ່ຜູ້ເພິ່ນນັ່ງຢູ່ທາງໜ້າ, ນັ່ງຢູ່ທາງໜ້າຄືພະອຸປັດຊາ. ແລ້ວກໍຈັ່ງມີກຳມະວາຈາ ຄືອາຈານສູດສອງອົງ. ຖ້າຫາກວ່າເຮົານາກເຮົາເຂົ້າເທື່ອລະສາມ ຈະສູດສາມອົງ. ອັນນີ້ເພິ່ນເອີ້ນວ່າກຳມະວາຈາຈານ. ຄັນເວົ້າແບບຊາວບ້ານໃຫ້ເຂົ້າໃຈງ່າຍໆ ກໍຄື ພະອຸປັດຊາແປວ່າຜູ້ບວດໃຫ້, ກຳມະວາຈາສອງອົງນີ້ເປັນຜູ້ຊ່ອຍ, ເປັນຜູ້ຊ່ອຍເບິ່ງຄວາມລຽບຮ້ອຍ ກຳກັບໃນການບວດ. ແຕ່ພາສາທຳເຮົາ ຄັນບວດມາແລ້ວຫັ້ນ, ພາສາວັດເຮົາບວດມາແລ້ວ ເພິ່ນວ່າເຮົານີ້ຕັດຈາກຄອບຄົວ, ຕັດຈາກພໍ່ຈາກແມ່ຈາກເມຍ. ເວລາບວດເພິ່ນຖາມເດ້, ພໍ່ແມ່ເຈົ້າອະນຸຍາດແລ້ວບໍ່? ໂດຍ. ແຕ່ເພິ່ນຖາມເປັນພາສາບາລີ, ຈັກເຮົາຊິເຂົ້າໃຈຫຼືບໍ່ເຂົ້າໃຈ. ພໍ່ແມ່ເຈົ້າອະນຸຍາດແລ້ວບໍ່? ໂດຍ. ຄັນຜູ້ໃດເຄີຍແຕ່ງງານແລ້ວກໍໄດ້ຂໍອະນຸຍາດມາບວດ ເພື່ອໃຫ້ຕັດຂາດຈາກໃນຈຸດນັ້ນ. ເວລາມາບວດແລ້ວນັ້ນ ອຸປັດຊາອັນໃດເປັນພໍ່ເປັນແມ່? ເຫັນບໍ່? ເຮົາໄປທາງບໍລິຄຳໄຊ ຫຼື ທ້ອງຖິ່ນອື່ນ, ບາງເທື່ອເພິ່ນເອີ້ນພໍ່ແມ່ເດ້, ເອີ້ນຍາທ່ານໃຫຍ່, ເອີ້ນວ່າພໍ່ແມ່, ເປັນພໍ່ເປັນແມ່, ເປັນພໍ່ເປັນແມ່. ອ້າວ ແລ້ວພໍ່ແມ່ເກີດເດ້? ພໍ່ອອກແມ່ອອກໄດ້ຫັ້ນນະ, ເປັນພໍ່ອອກແມ່ອອກ, ບໍ່ໄດ້ເອີ້ນອີ່ພໍ່ອີ່ແມ່ໃດໆ, ເອີ້ນພໍ່ອອກແມ່ອອກ, ເປັນໂຍມແລ້ວ, ເປັນໂຍມ. ຜູ້ເປັນພໍ່ເປັນແມ່ໃນການເກີດຄັ້ງໃໝ່ ເກີດເປັນພະນີ້ນະ ແມ່ນພະອຸປັດຊາຫັ້ນ. ເພາະສະນັ້ນເຮົາບໍ່ເຫັນໃນເຂົາເອົາລົງສື່ຕ່າງໆ, ລາງເທື່ອພະໃນໂອກາດສຳຄັນ ເພິ່ນໄປກາບພໍ່ອອກແມ່ອອກຫັ້ນນະ. ເປັນພະໄປກາບພໍ່ອອກແມ່ອອກນີ້ບໍ່ຄວນເດີ ຂ້ານ້ອຍເດີ, ເພາະວ່າອີ່ຕົນ ຢ້ານພໍ່ອອກແມ່ອອກຫັ້ນຊິເປັນກຳ, ຢ້ານຊິເປັນກຳ, ເພາະວ່າເຮົາຖືສິນ 227. ພໍ່ອອກແມ່ອອກຫັ້ນ ລາງເທື່ອເພິ່ນກໍສິນຫ້າ, ລາງເທື່ອຫ້າກໍບໍ່ຄົບ, ເພາະວ່າຕ້ອງໄດ້ຫາຢູ່ຫາກິນ ເຮັດວຽກເຮັດງານຫຼາຍອັນເດ້. ຄັນໃຫ້ພະໄປຂາບນີ້ ໜ້າເປັນຫ່ວງ, ໜ້າເປັນຫ່ວງ, ຢ້ານພໍ່ອອກແມ່ອອກຫັ້ນເປັນກຳ. ເພາະສະນັ້ນ ຖ້າຖາມວ່າພະສົງສາມະເນນໄປຂາບພໍ່ຂາບແມ່ ພໍ່ອອກແມ່ອອກຫັ້ນໄດ້ບໍ່? ຕອບວ່າບໍ່ຄວນ, ບໍ່ຄວນເຮັດ. ການທີ່ເຮົາຈະຊ່ອຍເພິ່ນຫັ້ນນະ ມັນມີຫຼາຍວິທີຊ່ອຍ. ຫຼັກໆກໍຂໍໃຫ້ເຮົາຕັ້ງໃຈສຶກສາປະຕິບັດທຳ ເປັນຄົນດີ ເປັນເນື້ອນາບຸນອັນປະເສີດ. ພໍ່ແມ່ຜູ້ໃຫ້ກຳເນີດຫັ້ນ ພິ່ນກໍໄດ້ບຸນມະຫາສານແລ້ວ ບໍ່ຈຳເປັນຕ້ອງໄປກາບຕີນເພິ່ນເນາະ. ອັນນີ້ນະ ອັນນີ້ອະທິບາຍໃຫ້ຟັງ. ເອົາລະ ບັດນີ້ໃນເມື່ອວ່າອຸປັດຊາ ເພິ່ນເປັນພໍ່ເປັນແມ່ ເປັນພະອຸປັດຊາ ເພິ່ນຫັ້ນໃດເປັນຜູ້ກຳກັບຊ່ອຍເຫຼືອເບິ່ງແຍງໃນຊີວິດການເປັນນັກບວດຂອງເຮົານີ້. ເພາະວ່າເຮົາໄດ້ຂໍນິໄສຈາກເພິ່ນເດ້. ຕອນບວດນະ ເຮົາເວົ້າ ອະຫັງ ພັນເຕ ນິດສະຍັງ ຍາຈາມິ ອຸປັດຊາໂຍ ເມ ພັນເຕ ໂຫຫິ ຫັ້ນນະ. ເຮົາຂໍວ່າ ຂໍໃຫ້ຂ້ານ້ອຍເປັນຜູ້ອາໄສນຳຍາທ່ານ ເປັນລູກຍາທ່ານ ໃຫ້ຍາທ່ານໃຫ້ເປັນພໍ່ເປັນແມ່ ເປັນຄູ ເປັນຜູ້ສິດສອນໃຫ້ຂ້ານ້ອຍ ຄວາມໝາຍຫັ້ນນະ. ອັນນີ້ເພິ່ນເອີ້ນວ່າຂໍນິໄສຈາກອຸປັດຊາ ຂໍນິໄສຈາກອຸປັດຊາ. ບວດເຂົ້າມາແລ້ວ ຂໍ້ວັດປະຕິບັດທີ່ອຸປັດຊາອາຈານເພິ່ນສອນເດ້. ນັບຕັ້ງແຕ່ອະນຸສາດ ນິໄສສີ່ ອາກະລະນີຍະກິດສີ່ ແລ້ວກໍມາຮອດກິດຈະວັດ. ກິດຈະວັດ ກິດຈະວັດມີຫຍັງແດ່ນີ້? ກິດຈະວັດ ປົກກະຕິມີກິດຈະວັດ 10 ເນາະ. ຄູບາອາຈານເຮົາໃຊ້ໂທລະສັບກະກົດເຂົ້າເບິ່ງກໍໄດ້. ກິດຈະວັດ 10 ຂອງພະສົງມີຫຍັງແດ່? ເຮົາເອົາງ່າຍໆ ເອົາງ່າຍໆ ເບື້ອງຕົ້ນນີ້ກໍຄືວ່າ ຕື່ນເດິກລຸກເຊົ້າ ໄຫວ້ພະເຈົ້າ ສູດມົນ ບິນທະບາດໂຜດຍາດໂຍມ ນີ້ເປັນຕົ້ນ. ກົກເຄົ້າມັນຢູ່ນີ້. ຄັນເຮົາບໍ່ໄດ້ຕື່ນເດິກລຸກເຊົ້າ ບໍ່ໄດ້ໄຫວ້ພະສູດມົນ ປະຕິບັດທຳ ບໍ່ໄດ້ບິນທະບາດໂຜດຍາດໂຍມ ກໍຖືວ່າເສຍ. ຮາກເຫງົ້າມັນຢູ່ນີ້ເດ້ ຮາກເຫງົ້າມັນຢູ່ນີ້. ແຕ່ລະມື້ເຮົາປະຕິບັດໄປ ປະຕິບັດໄປຫັ້ນນະ ມັນເປັນຈັ່ງຊັ້ນເນາະ ຮີດພະຄອງເນນເຮົາ. ນອກຈາກນັ້ນເຮົາຍັງຖືນິໄສ ຖືນິໄສນຳອຸປັດຊາອາຈານຫັ້ນ. ຄຳວ່າຖືນິໄສແປວ່າບວດມາແລ້ວຕ້ອງໄດ້ຢູ່ນຳຄູບາອາຈານເດ້. ຄືຍາທ່ານສີທົນເພິ່ນຈັດບວດ ເພິ່ນເຮັດຖືກໄດ໋. ໃນໄລຍະທີ່ບວດນີ້ຕ້ອງໃຫ້ມີຄູບາອາຈານມົນອົງນັ້ນອົງນີ້ມາເວົ້າທຳມະ ເວົ້າຄອງວັດໃຫ້ຟັງ ເພື່ອໃຫ້ສຶກສາຢູ່ຈັ່ງຊີ້. ເພິ່ນຖືນິໄສຢູ່ນຳອຸປັດຊານີ້ ບວດມາແລ້ວເຮົາຢູ່ນຳອຸປັດຊາຕ້ອງຄົບ 5 ພັນສາເດ້ຂ້ານ້ອຍ. ຄົບ 5 ພັນສາ ອັນນີ້ເວົ້າຜູ້ບວດຍາວເດີ້ ບວດໄລຍະຍາວ 5 ພັນສາ. ຖ້າ 5 ພັນສາແລ້ວຫັ້ນ ເຮົາມີຄວາມສະຫຼາດໃນອັດໃນທຳ ໃນທຳວິໄນ ໃນຮີດຄອງປະເພນີຕ່າງໆແລ້ວ ເພິ່ນເອີ້ນວ່ານິໄສມຸດຕະກະ ກໍຄືວ່າຫຼຸດພົ້ນ ຖືວ່າຈົບຄອດການຮຽນກໍວ່າໄດ້ ຫຼຸດພົ້ນ. ເຮົາສາມາດໄປເປັນເຈົ້າອະທິການວັດອື່ນກໍໄດ້ ສາມາດຄອບອຸປັດຊາອາຈານໄປຢູ່ບ່ອນອື່ນ ໄປປະຕິບັດທຳບ່ອນອື່ນກໍໄດ້ ແລ້ວກໍສາມາດເປັນພະອາຈານສູດນາກໄດ້ ຄືອັນນ່າ ຄູບາອາຈານເຮົາບວດຫັ້ນນະ ມີພະອາຈານເພິ່ນສູດ ພັນສາບໍ່ຮອດ 5 ສູດບໍ່ໄດ້ໃດ໋ຂ້ານ້ອຍ ຕ້ອງພັນສາ 5 ເພິ່ນເອີ້ນວ່ານິໄສມຸດຕະກະ. ເພິ່ນພັດຢ້ຳເຂົ້າໄປອີກ ຖ້າວ່າພັນສາຄົບ 5 ແລ້ວ ພະສົງອົງນັ້ນຍັງບໍ່ມີຄວາມສະຫຼາດໃນທຳວິໄນຫັ້ນນະ ກໍຖືວ່າໄດ້ຖືນິໄສຕໍ່ ຍັງຖືນິໄສຕໍ່ໄປອີກຕະຫຼອດຊີວິດ ຖ້າວ່າບໍ່ມີຄວາມສະຫຼາດເນາະ. ອັນນີ້ແມ່ນການເຮົາຂໍນິໄສໃນຕອນບວດນະ. ເພາະສະນັ້ນເພິ່ນຈຶ່ງມີວ່າ ອຸປັດຊາຍະວັດນະ ທີ່ສັດທິວິຫາລິກ ຄືຜູ້ບວດ ຄືຖ້າເຮົາຜູ້ບວດນີ້ເປັນສັດທິວິຫາລິກນີ້ ຕ້ອງໄດ້ຖືນິໄສ ຕ້ອງໄດ້ມີຄອງວັດປະຕິບັດຕໍ່ອຸປັດຊາອາຈານ. ເຮົາປະຕິບັດຫຍັງແດ່ຕໍ່ອຸປັດຊາອາຈານ ເຮົາບວດມາ? ອັນນີ້ກໍເປັນຄອງຂັ້ນພື້ນຖານ. ອັນທີໜຶ່ງ ຕັ້ງໃຈອຸປະຖາກຄູບາອາຈານ ຕັ້ງໃຈອຸປະຖາກຄູບາອາຈານ. ພໍ່ຕູ້ແມ່ຕູ້ຊິເຫັນແຫຼະເນາະ ຕື່ນເດິກລຸກເຊົ້າ ກວາດຖູສາລາກຸຕິ ປູສະນະ ຮ້າຍນ້ຳ ກວາດວັດ ສູດມົນ ລາງເທື່ອກະຊັກຜ້າຊັກແພໃຫ້ຄູບາອາຈານ ອຸປະຖາກທຸກຢ່າງ. ຄັນຊິເວົ້າກໍວຽກເຮືອນ ຄັນປຽບທຽບໃສ່ໄທບ້ານຫັ້ນນະ ເອີ້ນວ່າວຽກເຮືອນ ເພິ່ນວ່າອຸປະຖາກຄູບາອາຈານ ດູແລພາເຂົ້າພາປາ ນ້ຳດື່ມນ້ຳສັນ ຄອຍຮັບໃຊ້. ອັນນີ້ແມ່ນລູກສິດນີ້ປະຕິບັດຕໍ່ຄູບາອາຈານ ອັນທີໜຶ່ງ ຄືແມ່ນຕັ້ງໃຈອຸປະຖາກຮັກສາ. ປະການທີສອງ ປາດຖະໜາສຶກສານຳເພິ່ນ ກໍໝາຍເຖິງວ່າຕັ້ງໃຈໃຫ້ສຶກສາຮ່ຳຮຽນ. ການສຶກສາຮ່ຳຮຽນຂອງພະສົງທີ່ສືບທອດກັນມານີ້ ຮຽນຫຍັງແດ່? ທຳມະວິໄນ ສິກຂາບົດນ້ອຍໃຫຍ່ ການປະຕິບັດທຳ ການເຂົ້າກຳມະຖານ ແມ່ນເຮົາຕ້ອງໄດ້ຮຽນເປັນເບື້ອງຕົ້ນເລີຍ. ເຫັນບໍ່ ຕອນເຮົາບວດຫັ້ນ ອຸປັດຊາພາເວົ້າ ອົງໃດຈື່ແດ່? ເກສາ ໂລມາ ນະຂາ ທັນຕາ ຕະໂຈ ຫັ້ນນະ ໃຫ້ເວົ້ານຳເທື່ອລະຄວາມລະຄວາມ. ຜົມ ຂົນ ໜັງ ແຂ້ວ ເລັບ ໃຫ້ພິຈາລະນາຢູ່ເລື້ອຍໆວ່າ ເປັນອະນິດຈັງ ຄືຂອງບໍ່ທ່ຽງ ມີການປ່ຽນແປງໄປຢູ່ສະເໝີ. ອັນນີ້ມັນຂອງເຫັນງ່າຍ. ຕະຫຼອດພິຈາລະນາເຖິງທຳທີ່ລັບແລບ ເລິກແລບ ໃຫ້ເຫັນວ່າອະນິດຈັງ ທຸກຂັງ ອະນັດຕາ ມັນເປັນກົດເກນໃຫ້ເຮົາຮູ້ ໃຫ້ເຫັນຄວາມບໍ່ທ່ຽງຂອງສັງຂານເນາະ. ການສຶກສາຂອງຄູບາອາຈານເຮົາແຕ່ກີ້ ການບວດຮຽນມາ ລຸ້ນຂ້ານ້ອຍເປັນຈົວຄືກັນ ບວດມາປຶບ ມື້ສວຍເພິ່ນໃຫ້ຮຽນໜັງສືໂຕ ມື້ຄືນໃຫ້ຮຽນໜັງສືສູດ. ມື້ສວຍຮຽນໜັງສືໂຕຈັ່ງໃດ? ຮຽນໜັງສືລາວ ລາວເດີມທີ່ຂຽນໃສ່ໃບລານ ແລ້ວກໍຮຽນໜັງສືທຳ ຟ້ອງໄປແຕ່ລະໂຕ ປະກອບອັກຂະລະ ອ່ານໄດ້. ຄັນອ່ານໜັງສືໄດ້ແລ້ວເດ ໄປເທດ ເທດພະເວດ ເທດຕ່າງໆ ເພິ່ນໃຫ້ຖືຄຳພີເທດ. ຫຼັງຈາກຜູ້ທີ່ຮຽນໜັງສືໂຕໄດ້ແລ້ວ ກໍບໍ່ໄດ້ຢຸດໃດ ຍັງໄດ້ອ່ານ ເອົາຜູກນັ້ນລ່ຳນີ້ມາອ່ານ ແຕ່ປະຖົມມະສົມໂພດບໍ ພະເຈົ້າສິບຊາດບໍ ເລື່ອງສັງສິນໄຊບໍ ເລື່ອງຕ່າງໆ ເອົາມາອ່ານ ເພື່ອໃຫ້ເຂົ້າໃຈ ຮູ້ວັນນະຄະດີ ແລະ ຫຼັກຄຳສອນຕ່າງໆ ຕະຫຼອດເຖິງການຮຽນຈານໜັງສື ຄືຈານໜັງສືໃສ່ໃບລານ ສ້າງຄຳພີ ເພື່ອໃຫ້ລຸ້ນບວດໃໝ່ຈະໄດ້ນຳໄປສຶກສາຮ່ຳຮຽນ. ອັນນີ້ມື້ສວຍເພິ່ນຮຽນໜັງສືໂຕ ມື້ຄືນເພິ່ນຮຽນໜັງສືສູດ. ໂອ້ຍ ບວດໃໝ່ກໍເລີ່ມໄປແຕ່ປານາ ອະທິນນາ ກາເມ ມຸສາ ທ່ອງສິນ 10. ແຕ່ກີ້ເພິ່ນເອີ້ນວ່າຈົ່ມ ເພິ່ນບໍ່ເອີ້ນວ່າທ່ອງເດ້ ຈົ່ມໜັງສື ທ່ອງສິນ 10 ສັບພີຕິໂຍ ອິມິນາ ແລ້ວກໍຂຶ້ນຄອງມົງຄຸນແລ້ວ ລາຊາໂຕ ວາໂຈລາໂຕນະ ຟັງບໍ່ຄັກ. ແຕ່ກີ້ຈົວນ້ອຍທ່ອງໜັງສື ລາຊາໂຕ ວາໂຈລາໂຕ ວາມະໂນສາໂຕ ວາ ແມ່ອອກຂ້າງວັດມາຈັ່ງຫັນ ເອົາ ໄອ້ຈົວ ແມ່ນອັນເດີກໍ ອັນເດີກໍມີກະໂຕ ອັນເດີກະໂຕ ເປັນຄຳທຳເດ້ ເປັນຄວາມທຳ ແມ່ອອກຟັງບໍ່ຄັກ ເປັນຄວາມທຳ. ສູດມົງຄຸນ ສູດກຸສະລາຈາຕູມຍາມຄົນຕາຍ ສູດຕັກບາດ ແລະ ສູດສັບພະປິສູດ ເພິ່ນເອີ້ນວ່າຮຽນມົນນ້ອຍ ຮຽນມົນກາງ ຮຽນມົນເດິກ ຈົບ ຈັ່ງຄ່ອຍຈົບໃນການຮຽນສູດ ໃນການຮຽນສູດທີ່ຄູບາອາຈານທ່ອງນີ້ຫຼາຍໄດ໋ຂ້ານ້ອຍ. ກະງຶດຄູບາອາຈານເຮົາທີ່ຜ່ານໆມາເພິ່ນທ່ອງຫັ້ນນະ ຄືຄູບາອາຈານເຮົາເຫັນເພິ່ນລົງປາຕິໂມກເນາະ ຂ້ານ້ອຍເນາະ ລົງອຸໂບສົດຟັງປາຕິໂມກຫັ້ນນະ. ຄັນເວົ້າແບບໄທບ້ານແມ່ນກົດໝາຍເດ້ ເວົ້າແບບພະແມ່ນສິນ. ມີທັງໝົດເຈັດໝວດ 227 ມາດຕາ ທ່ອງເອົາກັບປາກຂ້ານ້ອຍ. ກົດໝາຍທາງຊາວບ້ານຊິທ່ອງໄດ້ບໍ່? ບໍ່ໄດ້ເດ້ຂ້ານ້ອຍວ່ານະ ຕ້ອງໄດ້ມາເປີດມາພິຈາລະນາໄປເທື່ອລະມາດຕາ ເທື່ອລະມາດຕາ. ອັນນີ້ເຈັດໝວດ 227 ມາດຕາ ເພິ່ນສູດໃຫ້ກັນຟັງເລີຍ ທົບທວນທຸກ 15 ຄ່ຳ ທຸກມື້ 15 ຄ່ຳ. ຄູບາອາຈານເພິ່ນກໍເກັ່ງສົມຄວນ ກໍຍ້ອງວ່າເພິ່ນເກັ່ງ. ນອກຈາກນັ້ນບົດສູດບົດສ້ອຍ ໂດຍສະເພາະພໍ່ອອກແມ່ອອກມົນໄປສູດນະ ຈັກສູດພໍ່ອອກແມ່ອອກມົນໄປ ສູດມົງຄຸນແດ່ ສູດເສຍເຄາະແດ່ ສູດຖອດສູດຖອນແດ່ ຫຍັງອີກບັດນີ້ ຫຼາຍອັນສູດແທ້ໆ. ພະເຮົານີ້ຕ້ອງໄດ້ຮຽນໝົດ ເພາະວ່າຫຼັກຄຳສອນທາງພຸດທະສາສະໜາແທ້ໆ ເຮົາກໍປະຕິບັດ ດ້ານຮີດຄອງປະເພນີເຮົາກໍບໍ່ຖິ້ມເດ້ ໄດ້ຮຽນໝົດເນາະ. ເອົາຂໍ້ທີສອງທີ່ລູກສິດຕ້ອງປະຕິບັດຕໍ່ພະອຸປັດຊາ ກໍຄືຫວັງການສຶກສາ ຫຼືວ່າຕັ້ງໃຈສຶກສາຮ່ຳຮຽນຈາກເພິ່ນເນາະ ອັນທີສອງເນາະ. ອັນທີສາມ ເປັນຜູ້ປົກປັກຮັກສາຄູບາອາຈານ. ລູກສິດນີ້ຕ້ອງຮູ້ປົກປ້ອງຄູບາອາຈານ ບໍ່ໃຫ້ມີອັນຕະລາຍມາເຖິງ ບໍ່ໃຫ້ມີຄວາມເສື່ອມມາເຖິງ. ແປວ່າສິ່ງໃດທີ່ບໍ່ດີບໍ່ງາມ ອາດຈະເຂົ້າມາ ຫຼືເຂົ້າມາແລ້ວ ເຮົາເປັນລູກສິດນີ້ຕ້ອງປົກປ້ອງຄູບາອາຈານ ເປັນເກາະຄຸ້ມກັນໃຫ້ອີກລະດັບໜຶ່ງ. ອັນນີ້ເພິ່ນເອີ້ນວ່າປ້ອງກັນ ແລະກະຮັກສາຄູບາອາຈານ ບໍ່ໃຫ້ມີອັນຕະລາຍ ບໍ່ໃຫ້ມີຄວາມເສື່ອມມາເຖິງເນາະ. ປະການທີສີ່ເດ້ ຮັກສານ້ຳໃຈເພິ່ນ. ຮັກສານ້ຳໃຈຄູບາອາຈານນີ້ ໂດຍສະເພາະຄູບາອາຈານເວລາສອນ ບໍ່ວ່າແຕ່ພະສົງ ແລະ ຍາດໂຍມຄືກັນ ເວລາເອົາຜູ້ໃດມາຝຶກມາສອນຫັ້ນນະ ລູກສິດຫັ້ນໄປຄົບກັບຄົນອື່ນ ລາງເທື່ອຄົບກັບຄົນບໍ່ດີ ບໍ່ມີສະມາທິ ພະເວີຫັ້ນພະວານີ້ນະ ອັນນີ້ມັນມັກຜິດໃຈຄູບາອາຈານ ບໍ່ຕັ້ງໃຈສຶກສາຮ່ຳຮຽນ ບໍ່ມີລະບຽບວິໄນ ບໍ່ມີຄວາມລຽບຮ້ອຍນີ້ ມັນມັກຈະຜິດໃຈຄູບາອາຈານ. ເພາະສະນັ້ນເພິ່ນຈຶ່ງວ່າໃຫ້ຮັກສານ້ຳໃຈຂອງຄູບາອາຈານ ຫຼື ອຸປັດຊາຈານນັ້ນ ໂດຍທຳໂຕໃຫ້ເປັນຄົນດີ ບໍ່ເປັນຄົນເສເພເນາະ. ປະການທີຫ້າ ມີຄວາມເຄົາລົບ ຄວາມເຄົາລົບ ຄວາມອ່ອນນ້ອມ. ຄັນແມ່ນລຸ້ນພໍ່ອອກສາລະວັດ ລຸ້ນແມ່ອອກທ້າວຄຳວັດ ຊິໄດ້ຍິນນະເນາະ. ກາຍໜ້າຄູບາອາຈານສາມວາໝອບ 3 ສອກຄານ. 3 ວາໝອບຈັ່ງໃດ? ເຮົາກາຍທາງໜ້າເພິ່ນປະມານ 3 ວາ ໄດ້ໝອບ ໄດ້ກົ້ມຫົວ. ຄັນ 3 ສອກເດ້ ກະຊັ້ນຊິດເດ້ ຕິດລະ 3 ສອກເກືອບຕິດລະ ໄດ້ຄານ ໄດ້ຍ່າງເຂົ້າ. ເພາະສະນັ້ນນີ້ເປັນມາລະຍາດຂອງພະສົງ ບໍ່ວ່າແຕ່ພະສົງ ທັງສັງຄົມໂລກຄືກັນ ກາຍໜ້າຜູ້ຫຼັກຜູ້ໃຫຍ່ກະໄດ້ກົ້ມຫົວແດ່ ພໍໝອບກະໝອບ ຊິຈັບຊິຢື້ ຂໍອະນຸຍາດເດີ ຂໍໂທດເດີ ຂ້ານ້ອຍເດີ. ອັນນີ້ມັນເປັນມາລະຍາດເນາະ ເປັນມາລະຍາດ ຄືການສະແດງຄວາມເຄົາລົບ ບໍ່ວ່າແຕ່ພະສົງສາມະເນນ ຊາວບ້ານກະຄືກັນ ມີຄວາມເຄົາລົບ. ອັນທີຫົກ ບໍ່ທ່ຽວໄປມາທີ່ໃດໆຕາມໃຈຊອບ. ໝາຍເຖິງວ່າເຮົາເປັນພະນະວະກະ ຍັງຖືນິໄສນຳອຸປັດຊານີ້ ເຮົາຊິໄປເລາະຫຼິ້ນຫັ້ນຫັ້ນນີ້ນີ້ ເຮີເຮຮາຮາ ເຮີໃຕ້ເຮີເໜືອ ບໍ່ໄດ້. ທີ່ຈະໄປໄດ້ກໍຕ້ອງຄອບ. ຈັ່ງມີຄຳເວົ້າມາວ່າ ໄປລາມາຄອບ. ຍາທ່ານ ຂ້ານ້ອຍຊິໄປນີ້ເດີ. ຄັນເພິ່ນວ່າ ເອີ ກໍໄປ. ຄັນວ່າ ໂອ້ຍ ບໍ່ຄວນໄດ໋ນ້ອຍ ຢ່າສູ່ໄປເດີ ກໍບໍ່ຫົວເດີ ບໍ່ໄປ. ອັນນີ້ເພິ່ນເອີ້ນວ່າໄປລາມາຄອບ ໝາຍຄວາມວ່າເຮົາບໍ່ຢາກໄປໃສກໍຊິໄປຕາມໃຈຊອບຂອງເຮົາ. ເຮົາເປັນພະບວດໃໝ່ ເຮົາເຮັດບໍ່ໄດ້ເນາະ ຜູ້ຖືນິໄສເປັນຈັ່ງຊັ້ນ. ປະການທີເຈັດເດ້ ບັດນີ້ ດູແລຮັກສາ ຍາມເພິ່ນປ່ວຍໄຂ້ ຍາມອຸປັດຊາອາຈານບໍ່ສະບາຍ ເຈັບໄຂ້ໄດ້ພະຍາດ ໃຫ້ປິ່ນປົວເບິ່ງແຍງ ອຸປະຖຳຄ້ຳຊູ ສຸດຄວາມສາມາດ. ຄັນດີກໍສາທຸ, ຄັນບໍ່ດີເດ້ ກະເປັນພາລະທຸລະ ມ້ຽນຄາບອາບສົບ ເຮັດບຸນຫາ ຈົນສຸດກົກສຸດປາຍ. ນີ້ ເຈັດຢ່າງນີ້ແມ່ນໜ້າທີ່ຂອງລູກສິດທີ່ຕ້ອງປະຕິບັດຕໍ່ອຸປັດຊາ ຕໍ່ອາຈານ. ອັນນີ້ແມ່ນຮີດພະຄອງເນນເຮົາໄດ໋. ເວົ້າແບບທຳມະດາ ບໍ່ເວົ້າເປັນວິຊາການ ໃຫ້ເຮົາເຂົ້າໃຈລະດັບພື້ນໆ ເປັນທຳມະດາ ປູພື້ນ. ແລ້ວບັດນີ້ ພະອຸປັດຊາເດ້ ອາຈານເດ້ ເພິ່ນມີໜ້າທີ່ຫຍັງຕໍ່ເຮົາ? ທາງທຳ ທາງວິໄນ ທາງຮີດຄອງປະເພນີ ວັດທະນະທຳຕ່າງໆ ທຸກຢ່າງ ສອນໃຫ້ລູກສິດນັ້ນຮູ້ ໂດຍບໍ່ໄດ້ປິດບັງ, ຕັ້ງໃຈສອນດ້ວຍຄວາມເມດຕາ. ປະການທີສອງ ສົງເຄາະບາດ ແລະ ຈີວອນ ພ້ອມດ້ວຍບໍລິຂານອື່ນໆ. ແຕ່ກີ້ ສະໄໝແຕ່ກີ້ ຜ້າເຮົານີ້ຫາຍາກ, ບາດກໍຫາຍາກ, ບາດດິນ ໃຊ້ບາດດຽວກໍແຕກ, ແຕ່ສະໄໝໂບຮານຫັ້ນນະ ບາດດຽວກໍລາວ. ຜ້ານຸ່ງແພຖືບາດ ແລະ ເຄື່ອງອັດຖະບໍລິຂານອື່ນໆນີ້ ເປັນພາລະຂອງອຸປັດຊາອາຈານ, ຕ້ອງໄດ້ຂົນຂວາຍໃຫ້ລູກສິດ, ບໍ່ໃຫ້ຂາດ, ບໍ່ໃຫ້ເຂີນ, ບໍ່ໃຫ້ບົກຜ່ອງເນາະ. ອັນນີ້ແມ່ນໜ້າທີ່ຂອງອຸປັດຊາອາຈານ. ປະການທີສາມເດ້ ປົກປັກຮັກສາລູກສິດ ບໍ່ໃຫ້ມີຄວາມເສື່ອມ ຫຼືວ່າຄວາມເສື່ອມທີ່ມີມາຮອດແລ້ວ ໃຫ້ປົກປັກຮັກສາ. ເຫັນບໍ່ ເພິ່ນວ່າ ພໍລ້າງກໍລ້າງ ພໍຊ່ວຍກໍຊ່ວຍນະ, ເຮັດໃຫ້ຈົບ ໃຫ້ດີ ໃຫ້ງາມ. ໂທດພໍຂ້າກໍບໍ່ຂ້າ, ໂທດພໍໄລ່ກໍບໍ່ໄລ່. ໝາຍເຖິງເອົາມາປັບປຸງ ປ່ຽນແປງ ແກ້ໄຂໃຫ້ດີຂຶ້ນ. ຄູບາອາຈານຈະບໍ່ຖິ້ມລູກສິດ. ຍາມມີບັນຫາມາ ຄືກັບພໍ່ກັບແມ່ບໍ່ຖິ້ມລູກເຈົ້າຂອງນະ, ມີວິທີການແກ້ໄຂ ລ້າງຊ່ວຍໃຫ້ຈົບ ໃຫ້ດີ ໃຫ້ງາມ. ນີ້ປະການທີສາມ. ປະການທີສີ່ເດ້ ຄັນຖ້າວ່າລູກສິດຫັ້ນເຈັບໄຂ້ໄດ້ພະຍາດ ກໍໄດ້ປິ່ນປົວເບິ່ງແຍງ ຄືກັນກັບລູກສິດເຮັດກັບອຸປັດຊາອາຈານນະ, ປິ່ນປົວເບິ່ງແຍງຈົນສຸດຄວາມສາມາດ ໃຫ້ຫາຍດີ ໃຫ້ແຂງແຮງ. ຄັນຖ້າບໍ່ດີ ລົ້ມເສຍຫາຍ ຕາຍເສຍຈາກ ມໍລະນະພາບ ກໍໄດ້ມ້ຽນຄາບອາບສົບ ເຮັດບຸນອຸທິດຫາຄົບຊຸດ. ອັນນີ້ແມ່ນໜ້າທີ່ຂອງອຸປັດຊາອາຈານທີ່ປະຕິບັດຕໍ່ລູກສິດ. ທຸກໆວັດເຮົາມີແບບນີ້, ມີຄວາມສຳພັນທະພາບ ລະຄືກັນກັບພໍ່ແມ່ມີຕໍ່ລູກ, ອຸປັດຊາອາຈານມີຕໍ່ລູກສິດ, ມີຕໍ່ລູກສິດ ເພື່ອປ້ອງກັນບໍ່ໃຫ້ຄວາມຫົວດື້ ວ່າຍາກ ສອນຍາກ. ອຸປັດຊາອາຈານນະ ເພິ່ນກໍມີສິດທີ່ຈະລົງໂທດ ຫຼືວ່າມີສິດທີ່ຈະຂັບໄລ່, ລາງເທື່ອກໍຂັບໄລ່ໃຫ້ອອກຈາກສຳນັກ, ລາງເທື່ອກໍໃຫ້ສິກຊະ, ຢູ່ຕໍ່ໄປບໍ່ໄດ້ແລ້ວນະ ປະມານນີ້. ອັນນີ້ແມ່ນໜ້າທີ່ຂອງອຸປັດຊາອາຈານເນາະ. ອັນທີໜຶ່ງ ລູກສິດນັ້ນຫາຄວາມຮັກໃຄ່ໃນອຸປັດຊານັ້ນບໍ່ໄດ້, ແປວ່າບໍ່ຮັກຄູບາອາຈານ, ບໍ່ມີຄວາມຮັກ, ບໍ່ມີຄວາມແພງ, ບໍ່ມີຄວາມກົມກຽວ. ອັນທີສອງ ໄດ້ຫາຄວາມເຫຼື້ອມໃສບໍ່ໄດ້, ບໍ່ມີຄວາມເຫຼື້ອມໃສຕໍ່ອຸປັດຊາອາຈານ. ອັນທີສາມ ເປັນຜູ້ບໍ່ມີຄວາມລະອາຍ, ເຮັດຫຍັງກໍບໍ່ລະອາຍແກ່ໃຈ, ບໍ່ລະອາຍໝູ່, ບໍ່ລະອາຍສັງຄົມ, ບໍ່ລະອາຍແກ່ໃຈ, ເຮັດຫຍັງຕາມໃຈ, ໂດຍບໍ່ເຄົາລົບຕໍ່ທຳວິໄນ. ອັນທີສີ່ເດ້ ຫາຄວາມເຄົາລົບບໍ່ໄດ້, ບໍ່ເຄົາລົບໃນອຸປັດຊາ, ບໍ່ເຄົາລົບໃນໝູ່ສົງ. ເວົ້າງ່າຍໆ ບໍ່ມີຄວາມເຄົາລົບ, ບໍ່ມີຄວາມອ່ອນນ້ອມ, ຄາລະໂວ ຈະ ນິວາໂຕ, ບໍ່ມີຄວາມອ່ອນນ້ອມ. ປະການສຸດທ້າຍ ບໍ່ມີຄວາມຫວັງດີ ຄືຂໍ້ທີຫ້າ. ບວດເປັນພະແລ້ວບໍ່ມີຄວາມຫວັງດີຕໍ່ອຸປັດຊາອາຈານ, ບໍ່ມີຄວາມຫວັງດີຕໍ່ໝູ່ຄະນະ. ທັງຫ້າຂໍ້ນີ້ ຂໍ້ທີ່ຮ້າຍແຮງກວ່າໝູ່ທີ່ສຸດຄື ລູກສິດຜູ້ທີ່ບໍ່ມີຄວາມລະອາຍ. ບໍ່ມີຄວາມລະອາຍນີ້ຮ້າຍແຮງທີ່ສຸດ. ເພາະສະນັ້ນ ເມື່ອຝຶກອົບຮົມລູກສິດທີ່ຢູ່ພາຍໃຕ້ການປົກຄອງບໍ່ໄດ້, ພວກອຸປັດຊານີ້ເພິ່ນຈະມີສິດຂັບໄລ່ ຫຼືວ່າລົງໂທດ ໂດຍວິທີການຕ່າງໆຫຼາຍຢ່າງ ຈົນກວ່າລູກສິດນັ້ນຈະມີການຍອມຮັບ, ປັບປຸງ, ປ່ຽນແປງ, ແກ້ໄຂ ເຮັດໃຫ້ດີຂຶ້ນຕາມທຳວິໄນ. ອັນນີ້ຈຶ່ງວ່າເປັນການໃຊ້ໄດ້. ທີ່ຂ້ານ້ອຍເວົ້າມານີ້ ແມ່ນເວົ້າເຖິງວ່າ ຮີດພະຄອງເນນເພິ່ນມີລະບຽບແບບແຜນຂັ້ນພື້ນຖານລະຫວ່າງຄູບາອາຈານກັບລູກສິດ ດັ່ງທີ່ຂ້ານ້ອຍໄດ້ເວົ້າມານີ້ເນາະ. ສິ່ງໃດທີ່ເປັນທຳວິໄນກໍດີ, ສິ່ງໃດທີ່ເປັນຮີດຄອງປະເພນີຫຍັງກໍດີ, ໃຫ້ຄູບາອາຈານທີ່ບວດມາສຶກສາປະຕິບັດທຳນີ້ ເອົາໄປປະຍຸກໃຊ້ໃນຊີວິດປະຈຳວັນ. ເຖິງວ່າເຮົາຈະບໍ່ໄດ້ໃຊ້ ກໍຮູ້ໄວ້ເພື່ອເປັນເຄື່ອງປະດັບປັນຍາຂອງເຮົາ ກໍບໍ່ຜິດຫຍັງ. ກ່ອນທີ່ຂ້ານ້ອຍຈະຍຸຕິໃນການບັນຍາຍໃຫ້ພະນະວະກະຄູບາອາຈານບວດໃໝ່ໄດ້ຮັບຟັງມື້ນີ້ນັ້ນ, ກໍຈະເວັ້ນວັກໃຫ້ວ່າອົງໃດມີຫຍັງສົງໄສ ຢາກຖາມຫຍັງບໍ່ ຕັ້ງແຕ່ທີ່ບັນຍາຍມາ ຫຼືວ່າມີຄວາມສົງໄສສິ່ງໃດອື່ນມາດົນແລ້ວ ຢາກຖາມເພື່ອແກ້ຂໍ້ຂ້ອງໃຈໃນມື້ນີ້ກໍໄດ້ເນາະ ເນາະ. ຂໍນິມົນຕາມອັດຕະພາບ ຕາມຄວາມເໝາະສົມນະ. ໂດຍຂໍອະນຸໂມທະນານຳພະບວດໃໝ່ ມີການແລກປ່ຽນໃນສິ່ງທີ່ເວົ້າມານັ້ນ ກະບໍ່ຕຳໜິວັດບ້ານວັດປ່າດອກ, ກະຍ້ອນວ່າຖືເບົາ, ອຸປັດຊາກະຖືເບົາ, ຜູ້ບວດໃໝ່ກະບໍ່ຮູ້, ກະເລີຍເຮັດໃຫ້ຈຸດນີ້ມັນຫ່າງເຫີນ ແລະກະບໍ່ຄ່ອຍມີຜູ້ເວົ້າ. ສາເຫດທີ່ຂ້ານ້ອຍຍົກຂຶ້ນມາເວົ້າມື້ນີ້ ບໍ່ຄ່ອຍມີຜູ້ເວົ້າ. ພໍ່ອອກແມ່ອອກຟັງເທດມື້ນີ້ກະຊິຄິດວ່າ ເອົ້າ ຄືບໍ່ເຫັນກ່ຽວກັບເຮົາ? ກະຊິວ່າຊັ້ນກະແມ່ນ, ເພາະວ່າມື້ນີ້ຫັ້ນຕັ້ງເອົາເລື່ອງຂອງພະນີ້ມາເວົ້າໃຫ້ພະບວດໃໝ່ຟັງວ່າ ເຮົາມີຄອງວັດກັນແບບນັ້ນ, ມີຄອງວັດ. ເມື່ອໃດອຸປັດຊາຖືເບົາ, ຜູ້ບວດໃໝ່ກໍບໍ່ຮູ້ຖືເບົາ, ເສຍໂອກາດ. ໄດ້ບຸນແຕ່ບວດ, ແຕ່ບໍ່ໄດ້ຄຸນ, ບໍ່ໄດ້ປະໂຫຍດກັບໄປ. ບໍ່ໄດ້ປະໂຫຍດກັບໄປ. ນີ້ແຫຼະ, ເພາະສະນັ້ນວັດນາຄູນນ້ອຍເຮົານີ້ ເພິ່ນເບິ່ງຈຸດນີ້ນີ້ວ່າ ການທີ່ຈະໄດ້ມາບວດ ຄືຄູບາໃໝ່ເວົ້າ ໂອ້ ຕັດສິນໃຈບໍ່ແມ່ນຂອງຂ້ອຍ. ຄັນບຸນບໍ່ຮອດຍອດບໍ່ກ່ຽວແທ້ໆ ບໍ່ມາຮອດໃດ໋ ວັດນາຄູນນ້ອຍ ມາບວດ, ໂດຍສະເພາະບວດອຸທິດໃຫ້ຍາທ່ານໃຫຍ່ຊ້ຳ. ອັນນີ້ແມ່ນເຮົາບຸນຫຼາຍ ຕັດສິນໃຈສູງ. ຂ້ານ້ອຍກໍເຊື່ອໝັ້ນວ່າຄູບາອາຈານຕັດສິນໃຈສູງ, ລວມທັງຂ້ານ້ອຍກໍຕັດສິນໃຈຈາກທ່າລາດພຸ້ນໃດ໋ນີ້ມານີ້, ມານັ່ງເວົ້ານຳນີ້ ແລ້ວນີ້ຂ້ານ້ອຍກໍຊິກັບທ່າລາດ. ເພາະວ່າຂ້ານ້ອຍເຫັນວ່າຄູບາອາຈານນັ່ງຢູ່ນີ້ ເປັນຜູ້ມີຄວາມຕັ້ງໃຈສູງ, ຕັດສິນໃຈສູງ. ຂ້ານ້ອຍກໍຢາກໄດ້ບຸນນຳ, ກໍເລີຍມາບັນຍາຍໃຫ້ຄວາມຮູ້ ແລ້ວກໍແລກປ່ຽນບົດຮຽນ. ໃນອະນາຄົດຕໍ່ໜ້າ ຫວັງວ່າກໍເປັນຄຳສະເໜີທີ່ດີຂອງຄູບາໃໝ່ວ່າ ອຸປັດຊາກັບລູກສິດ ຫຼືວ່າອາຈານກັບລູກສິດ ຄວນໃສ່ໃຈໃຫ້ຫຼາຍກວ່ານີ້. ຄັນຖ້າວ່າອຸປັດຊາອາຈານກັບລູກສິດຫັ້ນນະ ມີການສຳພັນກັນ ປະຕິສຳພັນກັນ ຄືຂ້ານ້ອຍເວົ້າມານີ້ ບັນຫາຕ່າງໆຊິບໍ່ເກີດ. ບັນຫາຕ່າງໆໃນແວດວົງສາສະໜາທີ່ເກີດຂຶ້ນ ຍ້ອນວ່າອາຈານກໍບໍ່ສອນ, ອັນນີ້ບໍ່ໂທດໃຜເດີ ເວົ້າກາງໆເດີ, ລູກສິດກໍບໍ່ເຄົາລົບ, ບໍ່ເຄົາລົບຄູບາອາຈານ ແລ້ວກໍບໍ່ເຄົາລົບທຳວິໄນ, ເຮັດໄປທົ່ວທີບ. ບາງອົງໜ້ອຍດຽວດອກເດີ, ບໍ່ໄດ້ຕີກວດລວດພຽງໃດ, ບາງອົງໜ້ອຍດຽວ ທີ່ເຮົາເຫັນເປັນປາກົດການຫຍໍ້ທໍ້ໃນສັງຄົມ. ການສະເໜີຂອງຄູບາໃໝ່ນີ້ເປັນສິ່ງທີ່ດີຫຼາຍ. ແລ້ວກະຄູບາອາຈານໜຶ່ງໃນນັ້ນກະຂ້ານ້ອຍກໍຈະນຳເອົາໄປຂະຫຍາຍອອກອີກ ເພື່ອບໍ່ໃຫ້ມັນເສຍໂອກາດ, ບໍ່ໃຫ້ມັນເສຍເວລານະ. ເຮົາເຮັດຫຍັງໄປແລ້ວໃຫ້ມັນໄດ້ກຳໄລຄືນມາ ວ່າຊັ້ນຊະ. ກຳໄລກໍຄືຄວາມຮູ້, ຄືບຸນ, ຄືສະຕິປັນຍາຫັ້ນແຫຼະເນາະ. ຄືຄູບາອາຈານເຮົາໄດ້ມາບວດຈັ່ງຊີ້ນະ, ກໍໄດ້ກຳໄລຄືນໄປ, ຄືໄດ້ຟັງທຳມະ, ໄດ້ນັ່ງກຳມະຖານ, ໄດ້ປະຕິບັດກິດຈະວັດ, ເຖິງວ່າຈະ 7 ມື້ 10 ມື້ ກໍຍັງດີກວ່າບໍ່ໄດ້ເຮັດເລີຍ, ກໍຖືວ່າເຮົາໄດ້ບຸນເນາະ. ຂໍຂອບໃຈຫຼາຍໆ. ອົງອື່ນເດ ມີຫຍັງບໍ່? ເອົາ ອັນເຈົ້າໝ່ອມພໍ່ ເຈົ້າ ຂໍອະນຸໂມທະນາຂອບໃຈນຳໝ່ອມພໍ່ ເອີ້ນເຈົ້າໝ່ອມ ແຕ່ສ່ຳພໍ່ກໍເອີ້ນພໍ່ ເອີ້ນໝ່ອມພໍ່. ດຽວນີ້ຫັ້ນນະ ລຸ້ນເຈົ້າໝ່ອມພໍ່ຫັ້ນໄດ້ຮຽນ ແຕ່ລຸ້ນອາດຕະມາຂ້ານ້ອຍເກີດມານີ້ ຫຼັກສູດກະຊວງສຶກສາບໍ່ມີ ບໍ່ມີ. ເຖິງປານນັ້ນກໍຕາມ ຍຸກປັດຈຸບັນນີ້ ອົງການພຸດທະສາສະໜາກໍບໍ່ໄດ້ນິ່ງນອນໃຈ ໂດຍສະເພາະທຳມະສັນຈອນຂອງຍາທ່ານໃຫຍ່ສີທົນນີ້ນະ ເພິ່ນລົງໂຮງຮຽນ ແລ້ວກໍຫຼາຍໂຮງຮຽນນິມົນ ແລ້ວກໍມີໂຄງການເມດຕາທຳ ແລ້ວກໍຫຼາຍໆພາກສ່ວນທີ່ເຄື່ອນໄຫວວຽກສາສະໜາ ເອົາທຳມະລົງສູ່ປະຊາຊົນ ໂດຍຕັ້ງຫຼັກວ່າ ວັດ ບ້ານ ໂຮງຮຽນນີ້ນະ ວັດ ບ້ານ ໂຮງຮຽນ ເອົາທຳມະເຂົ້າ. ແຕ່ໃນການເຮັດນັ້ນ ຄ້າຍໆຄືວ່າໄປມອດດອກໄຟເທື່ອລະດອກ ມອດດອກໄຟເທື່ອລະດອກ ດອກນີ້ມອດແລ້ວ ໄປມອດດອກນັ້ນ ມອດດອກນັ້ນ ດອກນີ້ພັດຮຸ່ງຂຶ້ນອີກ ໃນການເປັນທຳມະສັນຈອນ. ຖ້າວ່າເຮົາຢາກໃຫ້ດອກໄຟມັນມອດພ້ອມກັນທຸກດອກ ເຮັດຈັ່ງໃດ? ງັບສະວິກມັນພຸ້ນໂລດ ມັນມອດໝົດໂລດ. ຖ້າເຈົ້າໝ່ອມພໍ່ຢາກໃຫ້ລູກຫຼານເກີດມານີ້ ມີຄວາມອ່ອນນ້ອມຖ່ອມຕົນ ມີກິລິຍາມາລະຍາດຕາມແບບສະບັບວັດທະນະທຳລາວ, ວິຊາຈະລິຍະສຶກສາ ຕ້ອງກຳນົດເຂົ້າຫຼັກສູດຂອງກະຊວງສຶກສາ. ເຄົາລົບທຸງຊາດ, ໄຫວ້ພະພ້ອມ, ອະລະຫັງສຳມາສຳພຸດໂທ, ທ່ອງສິນຫ້າພ້ອມ. ເຫັນບໍ່ ບາງປະເທດໃນໂລກເຂົານັບຖືພຸດທະສາສະໜານ້ອຍໆ, ເຂົາກາບພະເປັນ, ໄຫວ້ພະເປັນ, ເວົ້າອິຕິປິໂສໄດ້, ເວົ້າສິນຫ້າໄດ້, ເວົ້າທຳມະບາງໝວດໄດ້. ຍ້ອນຫຍັງ? ຍ້ອນເຂົາບັງຄັບຕັ້ງແຕ່ເລີ່ມຕົ້ນ ພໍ່ເອີຍ, ບັງຄັບເລີ່ມຕົ້ນ. ບັດນີ້ຫຼັກສູດກະຊວງສຶກສາເຮົາບໍ່ໄດ້ມີວິຊານີ້. ອັນນີ້ບໍ່ແມ່ນອາດຕະມາຕຳໜິ ຫຼືວ່າອັນນັ້ນພາກສ່ວນໃດເດີ, ເວົ້າແບບເປັນກາງ, ແບບກົງໄປກົງມາ. ເພາະສະນັ້ນ ໂຮງຮຽນໃດເພິ່ນມີຄູບາອາຈານ ໂຄງການທຳມະສັນຈອນ ຫຼືເມດຕາທຳ ຫຼືອື່ນໆໄປສອນນະ ໄຄແດ່ ເດັກນ້ອຍນົບເປັນ, ກາບເປັນ, ໄຫວ້ພະເປັນ, ເວົ້າສິນຫ້າເປັນ, ກິລິຍາມາລະຍາດນຸ້ມນວນ, ກາຍໜ້າຜູ້ຫຼັກຜູ້ໃຫຍ່ຮູ້ຈັກກົ້ມ, ກາຍໜ້າຄູບາອາຈານຮູ້ຈັກໄຫວ້ ນີ້ ພວກເຂົາເຈົ້າໄດ້ຮຽນ. ແຕ່ນອກນັ້ນເດ ທີ່ຄູບາອາຈານເຮົາໄປບໍ່ເຖິງເດ ຊິເຮັດຈັ່ງໃດ? ນັ້ນແຫຼະ ມອດໄຟເທື່ອລະດອກ. ມອດໄຟເທື່ອລະດອກ ຫຼືວ່າເອີ້ນວ່າເປີດໄຟເທື່ອລະດອກ. ຄັນຖ້າເຮົາຢາກຮຸ່ງໃຫ້ມັນໝົດບາດດຽວ ເຮົາກໍເປີດສະວິກໃຫຍ່ມັນພຸ້ນໂລດ, ບັນຈຸເຂົ້າຫຼັກສູດພາກບັງຄັບໄດ້ໝົດເນາະ. ອັນນີ້ແມ່ນເຮົາແລກປ່ຽນກັນເນາະ ເຈົ້າໝ່ອມພໍ່ເນາະ ທັງສອງອົງ. ຢາກຖາມວ່າ ທາງພຸດທະສາສະໜາເຮົາບໍ່ໄດ້ສະເໜີໃຫ້ທາງກະຊວງສຶກສາ ຫຼືວ່າລັດຖະບານເພິ່ນມີທິດແນວໃດບໍ່ ເພື່ອເອົາເຂົ້າ ຕົວນັ້ນເອົາໄວ້ວົງເລັບ ຊິຂໍຕອບແຕ່ວ່າ ອັນຄູບາອາຈານເຮົາກໍບໍ່ໄດ້ຢຸດວ່າຊັ້ນຊະ, ບໍ່ໄດ້ຢຸດໃນການເຜີຍແຜ່ໃນໂຮງຮຽນ. ກໍບໍ່ໄດ້ຍິນ ຕ້ອງເວົ້າໃຫ້ເດັກນ້ອຍບໍ່ໃຫ້ຮູ້ວ່າມັນຢາກກິນນົມເດ້. ແມ່ນແຫຼະເນາະ. ເຈົ້າ ກະ ນັ້ນແຫຼະແບບຢ່າງທີ່ດີ, ແບບຢ່າງທີ່ດີມີຄ່າກວ່າຄຳສອນ, ໃຫ້ລູກຫຼານເດີນຕາມຮອຍນີ້. ເຈົ້າ ສາທຸ ເຈົ້າ. ກະຜ່ານການບັນຍາຍ ແລ້ວກະແລກປ່ຽນກັນມາ ກະໄດ້ເວລາເນາະ, ກາຍເວລາໄປ 15 ນາທີ. ກໍບໍ່ເປັນຫຍັງ, ແລກປ່ຽນສົນທະນາໃຫ້ເພື່ອປະເທືອງປັນຍາ ເພື່ອເພີ່ມຄວາມຮູ້ເນາະ. ເອົາ ທ້າຍທີ່ສຸດນີ້ ຂ້ານ້ອຍຂໍອະນຸໂມທະນາສາທຸນຳຄູບາອາຈານທີ່ຕັ້ງໃຈບວດຮຽນຂຽນອ່ານປະຕິບັດທຳໃນຄັ້ງນີ້. ຂໍອະນຸໂມທະນານຳຍາດໂຍມທີ່ອຸປະຖຳຄ້ຳຊູເພນຈັງຫັນ. ພິເສດສຸດ ຂໍອະນຸໂມທະນານຳພະອາຈານໃຫຍ່ ສີທົນ ໄຊຍະວົງສອນ ຊຶ່ງເປັນຄູບາອາຈານ ໄດ້ນຳພາລູກເຕົ້າສິດໂຍມສຶກສາປະຕິບັດທຳ ແລະກະການເຮັດບຸນໃນຄັ້ງນີ້ ດ້ວຍອຳນາດຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ, ບຸນກຸສົນທັງຫຼາຍຈົ່ງປົກປັກຮັກສາທຸກທ່ານ ໃຫ້ຢູ່ດີມີແຮງ ເຂັ້ມແຂງໝັ້ນຍືນ ຈະເລີນໃນທຳວິໄນຂອງອົງສົມເດັດພະສຳມາສຳພຸດທະເຈົ້າ ແລະໃຫ້ມົ້ນທຸກເຖິງສຸກທຸກທ່ານທຸກຄົນເທີ້ນ.